ບາຍດີທ່ານຜູ້ຊົມ ນຳສູ່ລາຍການ Talk Time ກັບຂ້າພະເຈົ້າແມັກ. ເລື່ອງຂອງ EP ນີ້ບອກເລີຍວ່າໜ້າສົນໃຈເນາະ, ເຮົາຈະໄປວິເຄາະໂອ້ລົມພູດຄຸຍກັນກ່ຽວກັບເລື່ອງຂອງພາກອີສານຂອງໄທພຽງແຕ່ພາກດຽວ ເມື່ອນຳໄປປຽບທຽບກັບກຳປູເຈຍທາງປະເທດ ທ່ານຜູ້ຊົມ, ໃນເລື່ອງຂອງເສດຖະກິດ, GDP ແລ້ວກໍໂຄງສ້າງພື້ນຖານຕ່າງໆ ວ່າພາກອີສານໄທພຽງແຕ່ພາກດຽວນີ້ຈະສາມາດຕໍ່ກອນກຳປູເຈຍທາງປະເທດໄດ້ຫຼາຍເຖິງຂະໜາດໃດ ທ່ານຜູ້ຊົມ. ເນື່ອງຈາກວ່າປັດຈຸບັນເນາະ ກໍມີຂໍ້ພິພາດກັນທາງຊາຍແດນລະຫວ່າງໄທກັບກຳປູເຈຍ, ເຊິ່ງແມັກກໍຄິດວ່າຈະເຮັດກ່ຽວກັບຫົວຂໍ້ນີ້, ແຕ່ວ່າຄິດໄປຄິດມາແລ້ວກໍຄືເປັນເລື່ອງທີ່ວ່າມີຄ່ອນຂ້າງຈະລະອຽດອ່ອນເນາະ, ຈຶ່ງປ່ອຍໃຫ້ເປັນໜ້າທີ່ຂອງສື່ໄທໄປ, ເພາະວ່າເຮົານັ້ນມັກຈະວິເຄາະກ່ຽວກັບເລື່ອງຂອງເສດຖະກິດ, ການທ່ອງທ່ຽວ, ໂຄງສ້າງພື້ນຖານຢູ່ແລ້ວແມ່ນບໍ່? ສະນັ້ນເຮົາຈຶ່ງຫຍິບເອົາຫົວຂໍ້ນີ້ຂຶ້ນມາດີກວ່າ. ແຕ່ວ່າຖ້າຈະໃຫ້ທຽບກຳປູເຈຍກັບປະເທດໄທທັງປະເທດນັ້ນ, ແນ່ນອນວ່າມັນສູ້ກັນໄດ້ຍາກທ່ານຜູ້ຊົມ, ເນື່ອງຈາກວ່າໄທນັ້ນຍັງນຳຫ່າງຫຼາຍເນາະ. ສະນັ້ນແມັກຈຶ່ງໄປຊອກຫາຂໍ້ມູນ ແລ້ວກໍພົບວ່າພາກອີສານໄທນີ້ແຫຼະ ພຽງແຕ່ພາກດຽວ ກໍຄືມີຄວາມໃກ້ຄຽງກັບກຳປູເຈຍໃນເລື່ອງຂອງເນື້ອທີ່ ແລ້ວກໍປະຊາກອນແມ່ນບໍ່? ກຳປູເຈຍທັງປະເທດນັ້ນຢູ່ທີ່ປະມານ 180,000 ຕາລາງກິໂລແມັດ, ສ່ວນວ່າພາກອີສານນັ້ນຢູ່ທີ່ປະມານເກືອບ 170,000 ທ່ານຜູ້ຊົມ, ກໍຄືຢູ່ທີ່ 168,000 ຕາລາງກິໂລແມັດເນາະ, ແລ້ວກໍເນື້ອທີ່ສູສີ, ປະຊາກອນສູສີ. ສະນັ້ນເຮົາຈຶ່ງເອົາພາກອີສານມາປຽບທຽບກັບກຳປູເຈຍວ່າຈະຕໍ່ກອນເຖິງຂະໜາດໃດ. ຢ້ຳວ່າພຽງແຕ່ພາກອີສານພາກດຽວທ່ານຜູ້ຊົມ, ປຽບທຽບກັບກຳປູເຈຍທັງປະເທດເນາະ, ເຊິ່ງບອກເລີຍວ່າໜ້າສົນໃຈວ່າແມັກນັ້ນໄດ້ໄປຕັ້ງໃຈໄປລວບລວມຂໍ້ມູນຈາກເວັບໄຊຕ່າງໆ, ບໍ່ວ່າຈະເປັນເວັບໄຊຈາກປະເທດໄທ, ກຳປູເຈຍ ແລ້ວກໍຕ່າງປະເທດເປັນ 10 ເວັບໄຊເນາະ, ເພື່ອມາອັດລວມ ແລ້ວກໍຫຍໍ້ເຂົ້າມາເປັນ EP ດຽວທ່ານຜູ້ຊົມ. ແມ້ວ່າພາກອີສານນັ້ນເນາະ ຈະເປັນພຽງແຕ່ພາກດຽວຂອງປະເທດໄທ, ແຕ່ວ່າໃນເລື່ອງຂອງຂະໜາດເສດຖະກິດ ແລ້ວກໍໂຄງສ້າງພື້ນຖານນັ້ນ ກໍສູສີກັບກຳປູເຈຍທັງປະເທດ ແລ້ວກໍບາງຢ່າງກໍດີກວ່າຊະດ້ວຍຊ້ຳທ່ານຜູ້ຊົມ. ເຊິ່ງຂໍ້ມູນນີ້ເຮົາຈະໄປເນັ້ນທີ່ປີ 2023 ເປັນຫຼັກເນາະ ແລ້ວກໍປີ 2024 ເນື່ອງຈາກວ່າເປັນຂໍ້ມູນທີ່ວ່າມີການສຳຫຼວດສຳເລັດ ແລ້ວກໍແນ່ນອນເນາະ ເພາະມັນເປັນປີທີ່ວ່າຜ່ານມາແລ້ວ. ຖ້າວ່າຈະເອົາປີ 2025 ລ່າສຸດນີ້ ແນ່ນອນວ່າຫາກໍຍັງບໍ່ທັນໄດ້ຮອດເຄິ່ງປີເນາະ ແລ້ວກໍບໍ່ທັນໄດ້ໝົດປີເທື່ອ. ການສຳຫຼວດແມ່ນຫຍັງກໍຍັງບໍ່ມີ, ອາດຈະມີພຽງແຕ່ການຄາດເດົາ, ການຄຳນວນຕ່າງໆ. ສະນັ້ນເອົາຂໍ້ມູນທີ່ວ່າຊັດເຈນ ແລ້ວກໍແນ່ນອນໄປເລີຍທ່ານຜູ້ຊົມ. ມາເວົ້າເຖິງຕົວເລກ GDP ທ່ານຜູ້ຊົມ ຫຼືວ່າຂະໜາດເສດຖະກິດເນາະ, ໃນປີ 2023 ນັ້ນ ກຳປູເຈຍຢູ່ທີ່ປະມານ 31.8 ພັນລ້ານໂດລາສະຫະລັດທ່ານຜູ້ຊົມ, ຂໍ້ມູນຈາກ TGMA StatBox ທ່ານຜູ້ຊົມ. ຂະນະທີ່ຜະລິດຕະພັນມວນລວມຂອງອີສານຢູ່ທີ່ປະມານ 1.75 ລ້ານລ້ານບາດ ຫຼືວ່າປະມານ 48 ພັນລ້ານໂດລາສະຫະລັດ, ຂໍ້ມູນຈາກອີສານອິນໄຊທ່ານຜູ້ຊົມ. ເຊິ່ງ GDP ກໍແຕກຕ່າງກັນຫຼາຍພໍສົມຄວນເນາະ, ກໍຄືອີສານພາກດຽວ ແຕ່ວ່າມີຕົວເລກ GDP ທີ່ວ່າສູງກວ່າປະເທດໄທ, ຂໍອະໄພ, ສູງກວ່າກຳປູເຈຍທັງປະເທດ. ເຊິ່ງແນ່ນອນວ່າມັນມີຫຼາຍໆເວັບໄຊທີ່ວ່າອາດຈະມີຂໍ້ມູນຕົວເລກທີ່ມັນອາດຈະແຕກຕ່າງກັນໃນເລື່ອງຂອງຈຳນວນ, ແຕ່ວ່າທີ່ແນ່ໆກໍຄື ເທົ່າທີ່ແມັກໄປຫາຂໍ້ມູນມາເປັນ 10 ເວັບໄຊ, ທຸກໆເວັບໄຊນັ້ນໄດ້ບອກທາງດຽວກັນວ່າ ພາກອີສານໄທນັ້ນມີຕົວເລກ GDP ທີ່ວ່າສູງກວ່າກຳປູເຈຍທັງປະເທດເນາະ, ກໍຄືຕົວນີ້ກໍຄືເປັນເອກະສານສຳລັບເລື່ອງຂອງ GDP. ດ້ານລາຍໄດ້ສະເລ່ຍຕໍ່ຫົວຄົນຂອງກຳປູເຈຍຢູ່ທີ່ 1,875 ໂດລາສະຫະລັດທ່ານຜູ້ຊົມ ໃນປີ 2023 ຂໍ້ມູນຈາກ Macrotrends. ຂະນະທີ່ອີສານນັ້ນມີປະຊາກອນ 21.8 ລ້ານຄົນ ແລ້ວກໍມີລາຍໄດ້ສະເລ່ຍຕໍ່ຫົວປະມານ 80,000 ບາດ ຫຼືວ່າ 2,200 ໂດລາສະຫະລັດຕໍ່ຄົນທ່ານຜູ້ຊົມ. ຖ້າປຽບທຽບຈາກຂໍ້ມູນອີສານອິນໄຊ ທີ່ວ່າບອກວ່າ 48 ພັນລ້ານໂດລາສະຫະລັດທ່ານຜູ້ຊົມ ໃນເລື່ອງຂອງ GDP ແລ້ວກໍລາຍໄດ້ຕໍ່ຫົວຄົນ, ເວົ້າໄດ້ວ່າພາກອີສານນັ້ນກໍຄືດີກວ່າກຳປູເຈຍທັງປະເທດ. ຕໍ່ມາກໍຄືເລື່ອງຂອງໂຄງສ້າງພື້ນຖານທ່ານຜູ້ຊົມ, ເຊັ່ນວ່າລະບົບຂົນສົ່ງ, ພາກອີສານນັ້ນມີສະໜາມບິນລວມເກົ້າແຫ່ງ ແລະກໍມີແປດແຫ່ງທີ່ວ່າໃຫ້ບໍລິການເຊີງພານິດແບບວ່າປົກກະຕິ, ເຊັ່ນວ່າສະໜາມບິນອຸດອນທານີ, ຂອນແກ່ນ, ອຸບົນລາຊະທານີ, ນະຄອນພະນົມ, ຮ້ອຍເອັດ, ສະກົນນະຄອນ, ບຸລີລັມ ແລ້ວກໍຈັງຫວັດເລີຍທ່ານຜູ້ຊົມ. ແລ້ວກໍມີສະໜາມບິນໂຄລາດທີ່ວ່າມີຢູ່ແລ້ວເນາະ, ແຕ່ວ່າຍັງບໍ່ໄດ້ເປີດໃຊ້ເຊີງພານິດທ່ານຜູ້ຊົມ. ທ່ານໃດທີ່ວ່າຢູ່ໂຄລາດສາມາດອັບເດດໄດ້ວ່າປັດຈຸບັນສະໜາມບິນໂຄລາດນີ້ມີການເປີດໃຫ້ບໍລິການເຊີງພານິດປົກກະຕິຫຼືບໍ່ເນາະ. ເພາະແມັກນັ້ນໄດ້ຂໍ້ມູນມາແບບໃດເນາະ, ແມັກກໍຈະເວົ້າໄປຕາມຂໍ້ມູນ, ແຕ່ວ່າມັນອາດຈະມີການປ່ຽນແປງ ປັດຈຸບັນລ່າສຸດມື້ນີ້ວັນນີ້ອາດຈະມີການເປີດບໍລິການແລ້ວບໍ່ເນາະ. ທ່ານຜູ້ຊົມທີ່ວ່າຢູ່ໃນພື້ນທີ່ ຫຼືວ່າຮູ້ວ່າເປັນແນວໃດປັດຈຸບັນ ສະໜາມບິນໂຄລາດໃຫ້ບໍລິການແບບພານິດປົກກະຕິຫຼືບໍ່. ສ່ວນກຳປູເຈຍນັ້ນມີສະໜາມບິນຫຼັກພຽງແຕ່ສາມແຫ່ງທ່ານຜູ້ຊົມ, ພະນົມເປນ, ສີຫະນຸວິນ ແລະ ສຽມລາດເນາະ. ຂໍ້ມູນຈາກວິກິພີເດຍໄດ້ບອກເອົາໄວ້, ເຊິ່ງຕ້ອງບອກວ່າພຽງແຕ່ເລື່ອງຂອງສະໜາມບິນກໍແຕກຕ່າງກັນ. ອີສານພາກດຽວມີແປດເກົ້າສະໜາມບິນ, ສ່ວນວ່າກຳປູເຈຍນັ້ນທັງປະເທດເນາະ ມີສະໜາມບິນຫຼັກພຽງແຕ່ສາມແຫ່ງເທົ່ານັ້ນ. ນອກຈາກນີ້ອີສານນັ້ນຍັງເຊື່ອມໂຍງກັນດ້ວຍເຄືອຂ່າຍຖະໜົນສາຍຫຼັກ ແລະ ກໍທາງລົດໄຟເຊື່ອມຕໍ່ພາກເໜືອອີສານກັບກຸງເທບ ແລະ ກໍມີໂຄງການລົດໄຟຄວາມເລັວສູງຈາກໄທໄປລາວ ທີ່ຈະຜ່ານທາງໜອງຄາຍເຂົ້າສູ່ຈີນທ່ານຜູ້ຊົມ. ໃນຂະນະທີ່ເຄືອຂ່າຍລົດໄຟຂອງກຳປູເຈຍນັ້ນ ຖືວ່າມີຂະໜາດທີ່ວ່ານ້ອຍຫຼາຍ, ຄວາມຍາວລວມຢູ່ທີ່ປະມານ 612 ກິໂລແມັດເທົ່ານັ້ນທ່ານຜູ້ຊົມ. ເຊັ່ນວ່າສາຍກຸງພະນົມເປນໄປຫາສີຫະນຸວິນ ແລະ ກໍສາຍກຸງພະນົມເປນໄປຫາປອຍເປດ. ສຳລັບຂໍ້ນີ້ກໍຄືການເຊື່ອມໂຍງກັນໃນເລື່ອງຂອງຖະໜົນສາຍຫຼັກ ແລະ ກໍເຄືອຂ່າຍລົດໄຟພາກອີສານກໍຖືວ່າດູດີກວ່າກຳປູເຈຍທ່ານຜູ້ຊົມ. ຕໍ່ມາຄືເລື່ອງຂອງພະລັງງານທ່ານຜູ້ຊົມ. ອີສານນັ້ນເປັນສູນກາງພະລັງງານຂອງປະເທດ, ມີໂຮງໄຟຟ້າພະລັງງານທົດແທນ ແລະ ກໍລະບົບສົ່ງໄຟຟ້າຂະໜາດໃຫຍ່ ຮອງຮັບພາລະທັງພາກເໜືອ ແລະ ກໍພາກອີສານ. ສຳລັບກຳປູເຈຍນັ້ນໃນປີ 2024 ມີກຳລັງການຕິດຕັ້ງປະມານ 5,000 ເມກາວັດ, ເພີ່ມຂຶ້ນຈາກ 4,649 ເມກາວັດໃນປີ 2023 ເຊິ່ງສາມາດຜະລິດພາຍໃນປະເທດໄດ້ 4,372 ເມກາວັດ. ສ່ວນທີ່ເຫຼືອນັ້ນເປັນໄຟຟ້ານຳເຂົ້າຈາກຕ່າງປະເທດ. ເຖິງວ່າພາກອີສານນັ້ນຈະບໍ່ມີຕົວເລກການຜະລິດທີ່ວ່າແນ່ນອນ, ແຕ່ວ່າພາບລວມກໍຄືລະບົບໄຟຟ້າຂອງໄທນັ້ນຄອບຄຸມແທບຈະ 100% ໃນທຸກພື້ນທີ່ທຸກໝູ່ບ້ານ, ລວມເຖິງພາກອີສານທ່ານຜູ້ຊົມ, ເຊິ່ງກໍໜ້າຈະຄວບຄຸມຫຼາຍກວ່າກຳປູເຈຍເນາະ ສຳລັບພາກອີສານຂອງໄທໃນເລື່ອງຂອງພະລັງງານໄຟຟ້າ. ຕໍ່ມາຄືເລື່ອງຂອງສາທາລະນຸປະໂພກທ່ານຜູ້ຊົມ. ປັດຈຸບັນນີ້ກຳປູເຈຍເຂົ້າເຖິງໄຟຟ້າໄດ້ປະມານ 99.15% ຂອງໝູ່ບ້ານ ແລະ ກວ່າ 95% ຂອງຄົວເຮືອນແລ້ວ. ຂໍ້ມູນເຖິງປີ 2024 ກໍຄືພະນົມເປນໂພສ. ໃນຂະນະທີ່ປະເທດໄທນັ້ນລວມເຖິງອີສານທ່ານຜູ້ຊົມ ເຂົ້າເຖິງໄຟຟ້າໄດ້ເກືອບຈະ 100% ມາຕັ້ງແຕ່ນານແລ້ວ ແລະ ກໍນ້ຳປະປາສະອາດໃນກຳປູເຈຍນັ້ນຢູ່ທີ່ 87% ຂໍ້ມູນຈາກປີ 2024 ຈາກ CamboDiaNet. ສ່ວນໄທນັ້ນເກີນ 95% ເນາະ ຕັ້ງແຕ່ຫຼາຍປີທີ່ຜ່ານມາແລ້ວ. ແລະ ກໍເລື່ອງຂອງອິນເຕີເນັດ, ກຳປູເຈຍນັ້ນມີຜູ້ໃຊ້ງານປະມານ 56.7% ເທົ່ານັ້ນ, ກໍຖືວ່າເກີນເຄິ່ງພຽງແຕ່ໜ້ອຍດຽວທ່ານຜູ້ຊົມ ຂອງປະຊາກອນເນາະ. ຂໍ້ມູນຈາກມົກກະລາຄົມປີ 2024 ຈາກ DataReportal ແລະ ກໍໄທນັ້ນສູງເຖິງ 91% ທ່ານຜູ້ຊົມ, ກໍຄືເກືອບ 100% ທຸກຄົນເກືອບໃຊ້ອິນເຕີເນັດເນາະ ສຳລັບປະຊາກອນໃນປະເທດໄທ. ຂໍ້ມູນມາຈາກເວັບໄຊດຽວກັນ, ຊຶ່ງກໍສະທ້ອນໃຫ້ເຫັນເຖິງຄວາມໄດ້ປຽບດ້ານໂຄງຂ່າຍດິຈິຕອນຂອງໄທ ແລະ ກໍອີສານທ່ານຜູ້ຊົມ. ສຳລັບເລື່ອງຂອງພະລັງງານໄຟຟ້າ, ການຄອບຄຸມໄຟຟ້າ ກໍຄືໄທກໍຊັດເຈນເນາະ ເກືອບ 100% ມາແຕ່ນານແລ້ວ. ສ່ວນກຳປູເຈຍນັ້ນຄວບຄຸມໄດ້ 95% ໃນປີ 2024 ທ່ານຜູ້ຊົມ. ເລື່ອງຂອງນ້ຳປະປາເນາະ ກຳປູເຈຍກໍ 87% ໃນປີ 2024, ສ່ວນໄທນັ້ນເກີນ 95% ມາຕັ້ງແຕ່ນານແລ້ວເນາະ. ແລ້ວກໍເລື່ອງຂອງອິນເຕີເນັດນີ້ໃຫ້ຊັດເຈນທ່ານຜູ້ຊົມ, ອິນເຕີເນັດນີ້ກຳປູເຈຍນີ້ພຽງແຕ່ 56.7% ຂອງປະຊາກອນສຳລັບຜູ້ໃຊ້ງານ, ສ່ວນໄທນັ້ນ 91% ຂອງປະຊາກອນເນາະ ທີ່ວ່າໃຊ້ງານອິນເຕີເນັດ ກໍຄືເຂົ້າເຖິງອິນເຕີເນັດທ່ານຜູ້ຊົມ. ທ່ານຜູ້ຊົມ, ອັນນີ້ກໍເປັນຂໍ້ມູນພາບລວມເນາະ ທີ່ບົ່ງບອກໄດ້ວ່າ ພາກອີສານຂອງໄທພຽງແຕ່ພາກດຽວນັ້ນ ກໍຄືເລື່ອງຂອງເສດຖະກິດ GDP ກໍສູງກວ່າກຳປູເຈຍທັງປະເທດເນາະ, ການເຂົ້າເຖິງສາທາລະນຸປະໂພກ, ໄຟຟ້າ, ນ້ຳປະປາສະອາດ ກໍເຂົ້າເຖິງຄອບຄຸມ ແລ້ວກໍດີກວ່າກຳປູເຈຍທັງປະເທດທ່ານຜູ້ຊົມ, ແລ້ວກໍການເຂົ້າເຖິງອິນເຕີເນັດເນາະ ກໍດີກວ່າກຳປູເຈຍທ່ານຜູ້ຊົມ, ແລ້ວກໍເລື່ອງຂອງໂຄງສ້າງພື້ນຖານ, ເລື່ອງຂອງສະໜາມບິນ, ລົດໄຟເນາະ, ເຊິ່ງພຽງແຕ່ພາກອີສານນັ້ນ ກໍດູດີກວ່າກຳປູເຈຍທ່ານຜູ້ຊົມ. ກໍປະມານນີ້, ທ່ານຜູ້ຊົມທີ່ວ່າຟັງຢູ່ ມີຄວາມເຫັນແນວໃດ ຢາກຈະມາແລກປ່ຽນໂອ້ລົມກັນ ຫຼືວ່າເສີມຂໍ້ມູນໃດກໍເຕັມທີ່ ກໍຄອມເມັນໄດ້ເລີຍ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ກໍຂອບໃຈ.